ພີ່ໆນ້ອງໆ ມື້ນີ້ລະຢາກພາທ່ານຜູ້ຊົມມາເບິ່ງກັບພູມປັນຍາເນາະ ພູມປັນຍາພໍ່ບ້ານພາເລາະ ລະມັນໄດ້ເອົາປາດຸກເນາະ ນີ້ລະມັນ ພູມປັນຍາ ເອົາກະຕຸກທີ່ວ່າເສດເຫຼືອເນາະ ມາເຮັດເອົາປາ ປາຊິວ ແລ້ວກໍປາຂາວມັນຖືກ ມາຄົນດຽວ ທ່ານຜູ້ຊົມເອີຍ. ນີ້ເດີ ຕິດຕາມພໍ່ບ້ານໄປເລີຍເນາະ ຢ່າເລື່ອນຄລິບກາຍເດີ ຖ້າເບິ່ງປາຊິຖືກຫຼືບໍ່ຖືກເນາະ ເອົາ ເບິ່ງນຳກັນ ຜູ້ຊົມເອີຍ ອັນນີ້ລາວເອົາ ອັນນີ້ເດີ ອັນນີ້ລາວເອົາເຫຍື່ອໃສ່ ເອົາເຫຍື່ອໃສ່ແຕ່ລະອັນ ແຕ່ລະອັນເນາະ ອັນປາດ ຕົກນ້ຳແລ້ວ ທ່ານຜູ້ຊົມເອີຍ. ທ່ານຜູ້ຊົມ. ຕົກ ທ່ານຜູ້ຊົມເອີຍ ຝົນຕົກແລ້ວນ້ຳຂຸ່ນ ທຳມະດາມັນກໍໄດ້ຫັ້ນແຫຼະ. ຝົນຕົກມັນກໍ ອັນນ້ຳໃສຍັງວ່າມັນເຫັນເຮົາເນາະ ມັນກໍປົບໜີ. ອັນນີ້ມັນນ້ຳຂຸ່ນ ອັນຖືກປາຂຶ້ນລະມັນກໍໄດ້ຫັ້ນແຫຼະ ທ່ານຜູ້ຊົມເອີຍ. ບາດອີກຈັກສອງສາມບາດບໍ່ໄດ້ ກໍໄປຫາໜໍ່ໄມ້ແລ້ວເນາະ. ເນາະ ໄດ້ຫອຍນັ້ນເນາະ ຫອຍໂຄ້ງສອງໜ່ວຍ ກັບປີ້ງນັ້ນເນາະ ປີ້ງຊີ້ນແຫ້ງສອງຕອກມາແຕ່ເຮືອນ. ພໍແລ້ວເນາະ ທ່ານຜູ້ຊົມເນາະ ກິນຜູ້ດຽວເນາະ. ກິນແລ້ວລະ ພໍ່ບ້ານພາເລາະຊິໄປຫາໜໍ່ໄມ້ບາດນະ. ຈັກຊິໄດ້ຫຼືບໍ່ລະ. ມາ ຫາມາກິນເຂົ້ານຳດຽວເດີ ທ່ານຜູ້ຊົມເດີ. ມາ ກິນເຂົ້ານຳດຽວ ທ່ານຜູ້ຊົມ. ປາເພິ່ນບ່ອນຢູ່ ເພິ່ນຫວ່ານແຫເພິ່ນບໍ່ຖືກ. ມາກິນເຂົ້ານຳດຽວເດີ. ເອົາ ເຈົ້າທີ່ເຈົ້າຖານກໍດີເນາະ ເຈົ້າດິນເຈົ້າດອນ ເຈົ້າດົງເຈົ້າປ່າ ເຈົ້າຫ້ວຍເຈົ້າຮູນັ້ນເນາະ. ກິນເຂົ້ານຳລູກນຳຫຼານເດີ. ລູກຫຼານມາຫາຢູ່ຫາກິນກໍບໍ່ໂຊກບໍ່ໝານຊ້ຳນະ. ເອົາ ກິນແລ້ວລະຮັກສົມຮັກສາກັບລູກຫຼານໄດ໋. ທຸກຍາກປາກໝອງ ມາຫາຄົບນົບກິນເນາະ ເຈົ້າທີ່ເຈົ້າຖານ. ເດີ ກິນຫອຍເດີ ທ່ານຜູ້ຊົມເດີ. ເອົາ ຫອຍສອງໜ່ວຍ. ກິນເຂົ້າແລ້ວ ກິນເຂົ້າຢາແລ້ວ ກິນຂອງຫວານກ່ອນ ທ່ານຜູ້ຊົມເອີຍ. ເອົາໝາກມ່ວງເນາະ ເອົາໝາກມ່ວງມາແຕ່ເຮືອນໜ່ວຍໜຶ່ງ. ໂສ້ງກະປຽກ ເສື້ອກະປຽກ ທ່ານຜູ້ຊົມເອີຍ. ຝົນຕົກຮ່ຳ ເດ ຊິມາອີກແລ້ວນະ.